ຖາບັນລັດຕະນະບໍລິຫານທຸລະກິດ ຈັດງານແຂ່ງຂັນສິລະປະວັນນະຄະດີປະຈຳປີ 2025. ໃນວັນທີ 9 ເມສາ 2025 ທີ່ສະຖາບັນລັດຕະນະບໍລິຫານທຸລະກິດນະຄອນຫຼວງວຽງຈັນ ໄດ້ຈັດງານແຂ່ງຂັນສິລະປະວັນນະຄະດີປະຈຳປີ 2025 ຂຶ້ນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານປະລິນຍາເອກ ສົມເພັດ ລັດຕະນະສິມ ປະທານສະຖາບັນລັດຕະນະບໍລິຫານທຸລະກິດ, ມີທ່ານປະລິນຍາເອກ ບຸນເທືອງ ມູນລາສີ ຜູ້ອຳນວຍການສະຖາບັນລັດຕະນະບໍລິຫານທຸລະກິດ, ມີຄະນະອຳນວຍການ, ຄູອາຈານ ແລະ ນັກສຶກສາ ພ້ອມດ້ວຍແຂກຖືກເຊີນ ແລະ ສື່ມວນຊົນເຂົ້າຮ່ວມ. ໃນພິທີ, ທ່ານປະລິນຍາເອກ ບຸນເທືອງ ມູນລາສີ ຜູ້ອຳນວຍການສະຖາບັນລັດຕະນະບໍລິຫານທຸລະກິດ ໄດ້ກ່າວໃຫ້ຮູ້ວ່າ ການຈັດງານແຂ່ງຂັນໃນຄັ້ງນີ້ ແມ່ນເພື່ອຊຸກຍູ້ການເຄື່ອນໄຫວກິດຈະກຳສິລະປະວັນນະຄະດີ ໃຫ້ເຂົ້າເຖິງນັກສຶກສາທຸກຄົນໃນແຕ່ລະປີ, ແຕ່ລະຊັ້ນຮຽນພາຍໃນສະຖາບັນ ແລະ ເພື່ອຜັນຂະຫຍາຍຄຳຂວັນສາມລັກສະນະ ຫ້າຫຼັກມູນຂອງການສຶກສາ ທີ່ທາງກະຊວງສຶກສາທິການ ແລະ ກິລາໄດ້ວາງອອກ, ໂດຍສະເພາະແມ່ນວຽກງານສິລະປະສຶກສາ ແລະ ເພື່ອເຮັດໃຫ້ນັກຮຽນໄດ້ສະແດງອອກເຖິງຄວາມສາມາດ, ກ້າສະແດງອອກ, ສ້າງປະສົບການໃນການຮຽນຮູ້ຮ່ວມກັນໃນສັງຄົມ ແລະ ໃຊ້ເວລາວ່າງໃຫ້ເປັນປະໂຫຍດ. ເຊິ່ງກິດຈະກຳແຂ່ງຂັນແມ່ນປະກອບມີສາມປະເພດຄື ແຂ່ງຂັນບົດຟ້ອນລວມໝູ່ຍິງຊາຍ, ແຂ່ງຂັນຮ້ອງເພງສະຕິງ ແລະ ແຂ່ງຂັນຮ້ອງເພງລູກທົ່ງ. ໃນນັ້ນ, ບົດເພງສະຕິງ ມີຜູ້ເຂົ້າຮ່ວມແຂ່ງຂັນສາມຄົນ, ຍິງສອງຄົນ, ປະກອບມີເພງຮັກພຽງນາງ, ຕື່ນຈາກຝັນ ແລະ ເພງຝັງລົມຫາຍໃຈ. ສ່ວນເພງລູກທົ່ງ ມີຜູ້ເຂົ້າຮ່ວມແຂ່ງຂັນສີ່ຄົນ, ຍິງສອງຄົນ, ປະກອບມີເພງ ປ່າໄມ້ສົດຊື່ນ, ປະເທດລາວສວຍງາມແທ້, ນ້ຳກັດຍັງຄອຍ ແລະ ເພງທ້າວບາຈຽງນາງມະໂລງ. ສ່ວນລາຍການຟ້ອນມີ ຟ້ອນປະກອບເພງເຜົ່າໄຕດຳເລີດລ້ຳ, ພູມປັນຍາແສ່ວຜືນຜ້າງາມ, ສະຫງ່າລາຍຜ້າປ່ຽວ ເຊິ່ງເປັນທີມຮວມຕົວຂອງນັກສຶກສາປີ 2 ແລະ ປີ 1, ຟ້ອນປະກອບເພງໄຕ້ຟ້າສີຄາມ, ເຊີນທ່ອງທ່ຽວເມືອງລາວສຸດແສນສວຍງາມ, ທີມນັກສຶກສາປີ 1 ສາຍການຕະຫຼາດພາກເຊົ້າ, ຟ້ອນປະກອບເພງປະເພນີບຸນກຳຟ້າເຜົ່າພວນ ເປັນທີມຮວມຕົວຂອງນັກສຶກສາປີ 1 ແລະ ປີ 2. ສຳລັບຜົນຂອງການແຂ່ງຂັນປາກົດວ່າ ປະເພດຮ້ອງເພງສະຕິງ ລາງວັນທີ 1 ໄດ້ແກ່ບົດເພງຕື່ນຈາກຝັນ ຮ້ອງໂດຍນາງ ເມລິສາ ໂສພາສຸກ ນັກສຶກສາປີ 1, ເພງລູກທົ່ງ ລາງວັນທີ 1 ໄດ້ແກ່ບົດເພງທ້າວບາຈຽງນາງມະໂລງ ຮ້ອງໂດຍນາງ ສຸດາພອນ ວັນນະວົງ ນັກສຶກສາປີ 1 ແລະ ບົດຟ້ອນທີ່ໄດ້ຮັບລາງວັນທີ 1 ໄດ້ແກ່ບົດຟ້ອນປະກອບເພງປະເພນີບຸນກຳຟ້າເຜົ່າພວນ ຂອງທີມຮວມຕົວນັກສຶກສາປີ 1 ແລະ ປີ 2. ນອກຈາກນີ້ໃນພິທີຍັງໄດ້ມອບລາງວັນທີ 2, ລາງວັນຊົມເຊີຍ ແລະ ລາງວັນພິເສດ ໃຫ້ແກ່ນ້ອງນັກສຶກສາທີ່ເຂົ້າຮ່ວມແຂ່ງຂັນສິລະປະວັນນະຄະດີຂອງສະຖາບັນລັດຕະນະບໍລິຫານທຸລະກິດຄັ້ງນີ້ອີກດ້ວຍ.